ກາບສະບາຍດີຕອນເຊົ້າຄ່ະ ມາພົບກັບຊ່ອງຄຳພອຍ Channel ນະຄະພີ່ໆ. ຂ້ອຍຊິມາເລົ່າເລື່ອງອັນຕອນຂ້ອຍຢູ່ບ້ານເດ້ເຈົ້າ. ບ້ານຂ້ອຍນະ ມັນມີຜີປອບຜີຫຍັງເດ້ ແຕ່ບໍ່ຮູ້ວ່າປະເທດໄທເຂົາເຈົ້າມີບໍ່ນະ. ແຕ່ວ່າອັນນີ້ມັນແລ້ວແຕ່ຄວາມເຊື່ອຂອງທຸກຄົນເນາະ ແຕ່ວ່າຂ້ອຍເຊື່ອນະເຈົ້າ. ຄ້າຍໆກັບຜີປອບ ແບບວ່າ ແບບແຖວບ້ານນອກຂ້ອຍນະ ກ່ອນຊິເປັນຜີປອບ ເຂົາເຈົ້າກໍອາດຊິຫຼິ້ນຂອງເນາະ ແບບບາງຄົນຫັ້ນນະ ທີ່ປະເທດລາວຂ້ອຍຍັງມີເດ້ນີ້ນະ. ຫຼິ້ນຂອງ ແລ້ວແບບວ່າມັນຕ້ອງຄະລຳຫັ້ນນີ້ນັ້ນຫັ້ນນະເຈົ້າ. ມັນລະກ່ອນຊິເປັນຜີປອບຫັ້ນນະ ເປັນຫຍັງແບບນີ້ແຫຼະ. ແຕ່ວ່າມັນເປັນຄາຖາແບບວ່າ ຄາຖາສ່ວນຫຼາຍກໍຄາຖາລ່ຳ ຄາຖາລວຍ ແລ້ວແຕ່ຄົນຮຽນມາຫັ້ນນະ ວ່າເຂົາເຈົ້າຊິຮຽນອີ່ຫຍັງຫັ້ນນະ. ແຕ່ມັນຕ້ອງຄະລຳຫຼາຍໆຢ່າງ ຄັນຄະລຳບໍ່ໄດ້ກໍເປັນປອບ. ປອບມັນກໍຫຍໍ້ມາຈາກຄົນຫຼິ້ນຂອງ ຫຍັງປະມານນີ້ ແຕ່ບໍ່ໄດ້ກິນແບບ ເຈົ້າເຂົ້າໃຈບໍ່? ຂ້ອຍກໍບໍ່ເຄີຍເຫັນຈັກເທື່ອດອກ ແຕ່ວ່າມັນບໍ່ໄດ້ກິນຄືເມືອງໄທຫັ້ນນະ. ເມືອງໄທເຂົາເຈົ້າຊິຈົກໃສ່ກິນເນາະ ແຕ່ວ່າຢູ່ລາວນະ ສ່ວນມາກເວລາປອບເຂົ້າ ຄົນກໍຊິແບບອອກປາກເປັນແບບ ແບບມັນກິນຢູ່ຂ້າງໃນຫັ້ນນະ ເຮົາມອງບໍ່ໄດ້ເຫັນວ່າມັນກິນອີ່ຫຍັງແບບນີ້ ເຮົາມອງບໍ່ເຫັນດອກ ແຕ່ວ່າຮູ້ວ່າຄົນນັ້ນນະປອບເຂົ້າ. ທີ່ປະເທດໄທມີບໍ່? ສະໄໝນີ້ຄືຊິບໍ່ມີແຫຼະປະເທດໄທເນາະ. ແຕ່ວ່າມື້ທີ່ຂ້ອຍເມືອປີກ່ອນ ປີກ່ອນນັ້ນເຈົ້າ ແບບເດິກປະມານ ເດິກ ປະມານ ມັນຢູ່ແບບແຖວບ້ານແຖວນາຂ້ອຍນະ ມັນຊິຢູ່ແບບ ມັນຍັງມີຢູ່ໃດ໋. ອັນນີ້ຊ່ວງຂ້ອຍກັບບ້ານນະ ປະມານປີທີ່ແລ້ວນີ້ແຫຼະ ຍາມນາ ຍາມແບບວ່າຝົນຕົກຫັ້ນນະ ເຂົ້ານາຂຽວໆຫັ້ນນະເຈົ້າ. ແລ້ວຂ້ອຍຊິບອກວ່າ ອັນ ມື້ນັ້ນນະ ພໍ່ຂ້ອຍລາວນອນເດິກຫັ້ນນະ ປະມານແບບວ່າລາວຊິມັກໄປຜູກເປ້ນອນຕາມຮົ່ມໄມ້ຮົ່ມຫຍັງຫັ້ນນະ. ແລະບ້ານຂ້ອຍນະ ມັນຊິມີເປ້ຢູ່ໃຕ້ຖຽງຫັ້ນນະ ຖຽງ ມັນຊິມີເປ້ຫັ້ນແຂວນໃນຕົ້ນໄມ້ຢູ່ອັນໜຶ່ງ. ລາວລະນອນ ມື້ນັ້ນນະ ລາວລະນອນຫຼິ້ນໃນຫັ້ນ ເພາະວ່າມັນຮ້ອນ ມັນຮ້ອນແຫຼະ ລາວລະລົງມານອນຢູ່ກະລ່າງປະມານຕີ 1 ນີ້ແຫຼະເຈົ້າ. ຕີ 1 ນະ ມັນກະຊິມີແສງວູດ ວູດ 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 ຕາມກົກໄມ້ໃຫຍ່ຫັ້ນນະ. ຄືວ່າແຫຼະ ບ້ານຂ້ອຍມັນມີຂຽດມີກົບຫຼາຍເນາະ ຍາມນານະ. ຜີປອບຜີຫຍັງກໍອາດຈະຢາກອອກມາກິນຂຽດກິນຫຍັງແບບນີ້ຫັ້ນນະ. ແລະທີນີ້ ລາວເຫັນແສງຫັ້ນນະ ລາວເຫັນແສງວູດ ວູດ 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 ລາວກໍຍ່າງໄປເບິ່ງເຈົ້າ. ແບບວ່າຍ່າງໄປເບິ່ງ ແບບຄິດວ່າ ແບບຕອນແລກຄິດວ່າແບບ ເອົ້າ ແສງອີ່ສັງ ແມ່ນຄົນມາກ້ານກົບກ້ານຂຽດບໍ່ ຫຍັງປະມານນີ້. ມັນແບບວູດຕ່ຳວູດສູງ ວູດຕ່ຳວູດສູງ. ອໍ ທີ່ຈິງມັນເປັນແສງຜີປອບເຈົ້າ. ແຕ່ວ່າເຂົາເຈົ້າຫ້າມໄປທັກມັນໃດ໋. ຄັນໄປທັກແລ້ວມັນຊິແບບ ມັນຊິມາເຂົ້າເຮົາຫັ້ນນະ ເຂົ້າເຮົາ ເຂົ້າໄປກິນເຄື່ອງໃນເຮົາຫັ້ນນະ ອີ່ຫຍັງປະມານນີ້. ອັນນີ້ເປັນຄວາມໂບລານເຂົາເຈົ້າວ່ານະ ແຕ່ວ່າດຽວນີ້ກໍຍັງມີຢູ່ບ້ານຂ້ອຍນະ. ຄັນວ່າຕຳ ບໍ່ຈັກລະ ຕຳກໍຊື່ກໍເຈັບຫັ້ນເຈັບນີ້ ຫາຍໃຈບໍ່ຕິດ ອີ່ຫຍັງປະມານນີ້ເຈົ້າ. ບໍ່ຮູ້ວ່າທີ່ນີ້ມັນຍັງມີບໍ່ ທີ່ນີ້ແບບວ່າຂ້ອຍເຫັນແບບຈົກໃສ່ກິນເປັນໂຕນັ້ນ ຄືຊິບໍ່ແມ່ນເນາະ ຄືຢູ່ບ້ານຂ້ອຍມັນບໍ່ມີແນວນັ້ນນະ ມັນມີແບບແສງນະເຈົ້າ ແສງແບບວູດ ວູດ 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 ແຫຼະ ຕຳໃຜແບບນີ້ ກໍຄົນນັ້ນຊິເຈັບຊິປ່ວຍ ຫຍັງປະມານນີ້. ຂ້ອຍຊິເລົ່າ ມີມື້ໜຶ່ງ ມີມື້ໜຶ່ງອະ ແມ່ຂ້ອຍນັ້ນລາວນອນ ລາວນອນໃນເຮືອນນະກັບພໍ່ຂ້ອຍແຫຼະເຈົ້າ ນອນແບບເດິກດື່ນທ່ຽງຄືນ ປະມານທ່ຽງຄືນນີ້ແຫຼະ. ຢູ່ດີລາວຕື່ນຂຶ້ນມາ ລາວຕື່ນຂຶ້ນມາແລ້ວລາວວິ່ງອອກໄປປ່າຊ້າຜູ້ດຽວເຈົ້າ ຜີກະຊ້າຜູ້ດຽວເລີຍ. ພໍ່ຂ້ອຍວິ່ງອອກໄປຫາແບບ ຮະ ພໍ່ ອັນນີ້ແບບເດິກດື່ນທ່ຽງຄືນຫັ້ນນະ ຄືຄົນນອນເບິດເລີຍອະ. ບ້ານຂ້ອຍມັນບໍ່ໄດ້ຄືປະເທດໄທເດ້ເຈົ້າ ກາງຄືນນີ້ມືດເບິດເລີຍ ແບບບໍ່ເຫັນ ບໍ່ມີແສງໄຟອີ່ຫຍັງເລີຍ. ຄັນແສງໄຟຄົນໄປກ້ານກໍຊິເຫັນແຕ່ພວກແບບແສງໂຄມຫັ້ນນະ ກໍມີເທົ່ານັ້ນແຫຼະ. ແຕ່ວ່ານອກຈາກທີ່ເຫຼືອ ຖະໜົນຫົນທາງບໍ່ມີຟືນບໍ່ມີໄຟເດ້ ບັດຕາມທົ່ງນາແຮ່ງມືດເບິດ ນອກຈາກເດືອນແຈ້ງ. ແລ້ວມື້ນັ້ນແຫຼະ ແມ່ຂ້ອຍລາວນະ ຈັກລາວເໝືອນຄ້າຍໆຂັງໄຂ້ ແຕ່ວ່າດ້ວຍ ຄັນຄົນໄທເຂົາມອງອາດຊິຂັງໄຂ້ ວິ່ງອອກໄປປ່າຊ້າອີ່ຫຍັງປະມານນີ້. ແຕ່ວ່າ ຕ່ວ່າອັນນັ້ນນະ ສູ່ຂ້ອຍເວົ້ານະວ່າມີຄົນເຂົ້າສິງລາວ ເຂົາເຈົ້າແບບຜີຫັ້ນນະ ຜີປອບຫັ້ນນະ ເຂົ້າສິງລາວຫັ້ນນະ ແລ້ວຄ້າຍໆກັບວ່າວິ່ງອອກໄປທາງຜີກະຊ້າ ຜີກະຊ້າກໍຄືຄົນໄທເອີ້ນປ່າຊ້າແຫຼະ ທາງຜີກະຊ້າ. ພໍ່ຂ້ອຍລາວຮູ້ເມື່ອລະ ຮະ ອີ່ແມ່ໄປໃສຊີ້ນະ ບາດນີ້ແມ່ຂ້ອຍລະ ລາວວິ່ງອອກໄປ ລາວຍ່າງອອກໄປ ລາວຍ່າງອອກໄປແບບລາວບໍ່ຮູ້ຕົວນະເຈົ້າ ແລ້ວພໍ່ຂ້ອຍລະວິ່ງອອກໄປຕາມລາວ ແລ້ວເອົາລາວເຂົ້າມານະ ລາວຕົກໃຈວ່າລາວໄປຢູ່ໝ່ອງນັ້ນໄດ້ຈັ່ງໃດຫັ້ນນະ. ຄັນພໍ່ຂ້ອຍຕາມໄປບໍ່ທັນນະ ເຈົ້າຄິດເບິ່ງ ຢູ່ປ່າຊ້າຄົນດຽວແບບ ຈົນຊິຮອດຜີກະຊ້າແລ້ວນະເຈົ້າ. ພໍ່ຂ້ອຍຈົນໄປປຸກເອົາວ່າ ຕື່ນ ຕື່ນອອກມາ ຜີສັງຊີ້ນະ ເຈົ້າເຂົ້າໃຈບໍ່? ອັນນີ້ນະ ເຈົ້າຄິດເບິ່ງວ່າ ມັນນະ ວ່າຫົວໃຈມັນຊິວາຍສ່ຳໃດຫັ້ນນະເຈົ້າ. ເພາະວ່າແບບກາງຄືນ ເດິກດື່ນທ່ຽງຄືນນະ ອອກໄປຢືນຢູ່ໜ້າຜີກະຊ້າຜູ້ດຽວອະ. ແຕ່ໃຄແນ່ແຕ່ພໍ່ຂ້ອຍໄປປຸກເອົາລາວ ລາວລະຕື່ນຫັ້ນນະ ຮູ້ເມື່ອນະ. ຫຼານນ້ອຍຂ້ອຍ ມີຫຼານສອງຄົນໃນເຮືອນຂ້ອຍ ເຂົາເຈົ້າກໍບອກວ່າ ແມ່ເຖົ້າວິ່ງອອກໄປ ແມ່ເຖົ້າວິ່ງອອກໄປ ບອກອີ່ພໍ່ນະ. ລະພໍ່ຂ້ອຍກໍຈົນປະຫຼານນ້ອຍປະໄວ້ໃນເຮືອນເລີຍ ເພາະວ່າລາວວິ່ງອອກໄປເອົາອີ່ແມ່ກ່ອນຫັ້ນນະ. ຫຼານເຮົາກໍວິ່ງເຂົ້າໄປນະ ອອກໄປນຳເດ້ ຫຼານນ້ອຍນະກໍ ເພາະວ່າຕື່ນນຳດຽວເບິດຫັ້ນນະ. ຕອນແລກກໍທຸກຄົນກໍນອນທັງຫຼັບທັງຝັນນັ້ນແຫຼະ ແລ້ວເຂົາເຈົ້າຕື່ນອອກໄປນຳກັນເບິດເລີຍ. ຫຼານນ້ອຍຂ້ອຍກໍຍ່າງອອກໄປຕາມກົ້ນພໍ່ເຖົ້າແມ່ເຖົ້ານັ້ນແຫຼະ. ພໍຍ່າງເຂົ້າມາກໍ ເອົ້າ ເຫັນຫຼານຍ່າງອອກໄປນຳ ເຂົາເຈົ້າກໍ ໂອ້ຍ ຄັນແມ່ນບໍ່ເຫັນຫຼານຍ່າງອອກໄປນຳນີ້ ຊິຊວຍຫາຫຼານອີກບາດນີ້. ເຈົ້າຄິດເບິ່ງມື້ນັ້ນນະ. ອັນນີ້ເວົ້າເຖິງຄວາມເຊື່ອຂອງແຕ່ລະຄົນນະຊຸມເຈົ້າ ແຕ່ວ່າອັນເນີ້ຍມັນເປັນຜີທີ່ແບບບໍ່ຄ່ອຍດີອັນນີ້ນະ. ຜີທີ່ດີກໍຄືຜີເຈົ້າບ້ານເຈົ້າເຮືອນ ແຕ່ວ່າເຮືອນຊຸມຂ້ອຍກໍຖືພະ ແມ່ນບໍ່? ຖືພຸດຄືກັນນັ້ນແຫຼະເນາະ ບ້ານແຕ່ລະຄົນທຸກຄົນນັ້ນມັນຖືພຸດຄືກັນ. ອັນນີ້ມາເລົ່າໃຫ້ຟັງຂອງປະສົບການເລີຍນະຊຸມເຈົ້າ ວ່າມັນມີຢູ່ຈິງບ້ານຂ້ອຍນະ. ນີ້ມາເລົ່າເລື່ອງນີ້ເລີຍ. ສະຫວັດດີຄ່ະພີ່ໆ ຝາກຕິດຕາມນ້ອງຄຳພອຍດ້ວຍນະຄະ ໜູຈະມີເລື່ອງອະໄລດຽວມາເລົ່າໃຫ້ຟັງ. ສະຫວັດດີຄ່ະ.